ບຸນກະຖິນມື້ອື່ນ ມື້ນີ້ເລີ່ມເດີ ວັນທີ 8 ທີ 9 ອື່ນແຫ່. ເອົາ ອັນນີ້ແມ່ນອັນບຸນກະຖິນວັດທົ່ງກາງ ລະເຮັດບຸນກະຖິນມະພ້າວສົດເດີ ນີ້ນະ ເຮັດຕ້ອນຮັບແຂກເພິ່ນ ລະກະອັນນີ້ຫັ້ນ ອັນນີ້ແມ່ນຊິເຮັດນ້ຳບັກຈ່ອງນີ້ເດີ ມາອັນບຸນນຳກັນແດ່ ມາກິນນ້ຳບັກຈ່ອງ ລະກະຊິເຮັດບຸນກະຖິນຮັບແຂກແດ່ ລະກະຜົງກາເຟ ນ້ຳດອກອັນຊັນ ຜູ້ເຮັດກະເຮັດ ອິນເດຊ່ອຍກັນ ມື້ນີ້ນະ. ອັນນີ້ແມ່ອອກຈອນ ແມ່ອອກສຸດ ແມ່ອອກ ຢູ່ອັນນີ້ລະ ເຮັດໄດ້ສ່ຳໃດກະເຮັດກ່ອນເລີຍນະ ສະບາຍເລີຍ. ມື້ອື່ນເດີ ເພື່ອນມິດສະຫາຍໃກ້ໄກ ມາຮັບກະຖິນນຳກັນເດີ. ເອົາມາ ບຸນກະຖິນເມືອງໄທ ກິນແຊບໆນີ້ລະ ແຕ່ວ່າສຸດສີມືແລ້ວ ບໍ່ແຊບແລ້ວຈັ່ງມາຕີກັນ. ແຊບເລີຍ. ອັນນີ້ວຸ້ນໝໍ້ບັກໃຫຍ່. ວຸ້ນກະທິໃສ່ໄຂ່. ມາສົ່ງເດີ ບັດນີ້ໄປ ບັດນີ້ຖ້າໄປໃຫ້ ໄປຖ່າຍກ່ອນ. ອັນນີ້ຂັ້ນຕອນການຮ່າຍວຸ້ນໄອ້ເນາະ ໃສ່ຈອກແລ້ວ. ຂັ້ນຕອນຕໍ່ໄປນີ້ຄືການຮ່າຍວຸ້ນໃສ່ຈອກ. ອັນນີ້ນະເນາະ. ເອີຍ ເຮັດບຸນນະ ຕ້ອນຮັບກະຖິນເດີ. ຕ້ອນຮັບກະຖິນເດີ ເດີ ຕ້ອນຮັບ. ວັດທົ່ງກາງເຮັດບຸນ ເຮັດເຂົ້າປາກບໍ່ເປັນ. ເຮັດເຂົ້າປາກມັນບໍ່ເປັນ. ເຮັດບຸນແຊບໆ ຜູ້ໃດຢາກຊີມແລ້ວມາເດີ ມື້ອື່ນເດີ ບຸນ. ສົດເດີ ໃຜມາກໍໄດ້ສັກໄດ້ກິນເດີ. ຜູ້ໃດຢາກຊີມຢາກກິນແລ້ວມາບຸນກະຖິນມື້ອື່ນເດີ. ໂອ້ຍ ແຊບ ຫວານໆ ແຊບ ທັງແຊບ ທັງຫວານ ທັງຫອມເດີ. ຢາກເຮັດເປັນຫອມມານຳ. ອັນນີ້ໝໍ້ວຸ້ນ. ຄັນມັນເຮັດບຸນເຕັມຫຼາຍ ມັນບຸນຕົວນັ້ນ. ອັນນີ້ສີ່ມື້. ເອີ ມັນອັດບໍ່ໄດ້ ເຮັດພຽງອອກຢູ່. ເຮັດບຸນແຟນຊີເນາະ. ເອີ ບໍ່ໄດ້ເຮັດ ຕົວນີ້ກໍຍັງເກືອບຕາຍ. ມີຜົນລະໄມ້ຢູ່ໃນອັນ ອັນນີ້ກໍຍັງວຸ້ນແລ້ວແມ່ນບໍ່ນີ້? ອັນນີ້ກໍຍັງວຸ້ນຫຼາຍ. ໃສ່ກໍເຮັດວຽກຢູ່ແລັບອີກ. ແລັບ ແລັບວຸ້ນ ແລັບວຸ້ນນະ. ເທື່ອໜ້າ ເທື່ອໜ້າລະເຮັດອັນນ່າ ອີຫຍັງເກາະ ເຂົາເອີ້ນວ່າໝາກໄມ້ລວມຫັ້ນນະ. ໃສ່ຕັບ. ອໍ ລະເອົາອັນວຸ້ນໃສ່ ຫອກໃສ່ນຳຫຼັງຫັ້ນບໍ? ໂດຍ. ເອົາໝາກໄມ້ໃສ່ກ່ອນນະ. ໂດຍ ແມ່ນແຫຼະ. ວຸ້ນໝາກໄມ້. ເທື່ອໜ້າບໍ່ມີຈິງ ເທື່ອໜ້າບໍ່ມີຈິງໃນປະຕິທິນ. ເອົາ ຜູ້ນີ້ຄືບໍ່ໃຫ້ ບໍ່ຄົບຫວາ? ນັ້ນນະ ເປັນຄົນ ເປັນຄົນເປັນ ເອີ ເປັນວ່າຊິຄົນເປັນຄົນແປງໃຫ້ ແລ້ວກໍເປັນຄົນກິນໃຫ້ພ້ອມ. ເອີ ຊີມພ້ອມ. ແຊບບໍ່ແຊບລະຜູ້ເສື້ອລາຍເດີ ວ່າຊິວ່າ ເສື້ອສີທະເລເປັນຜູ້ຄົນ. ເອີ. ໂອ້ ກໍແຊບ ແຊບສຸດໆເລີຍແຫຼະ. ວັດທົ່ງກາງມີອັນໃດກໍແຊບໝົດນະ. ເອີ ເອົາ ອັນນີ້ພຸ້ນນະ ແຕ່ລະຄົນນີ້ ໂອ້ ມີສີມີອອກເດີ ນີ້ນະ ທີ່ວ່າມາເຮັດບຸນນີ້ນະ. ມື້ອັນວັນທີ 8 ເດືອນ 11 ເປັນປີ 2024 ນີ້ນະ. ມື້ອື່ນນີ້ບຸນກະຖິນນີ້ນະ ນີ້ອອກເພິ່ນວ່າເຮັດ. ວຸ້ນວາຍຂະໜາດເນາະ. ບໍ່ໄດ້ຄົນວ່າ ເອົາຕັກໃຫ້ໄດ້ເບິດແລ້ວວ່າຊັ້ນນີ້ນະ. ເຮັດປະມານນັ້ນນະ ປະມານຈັກ ຈັກຈອກ ຈັກກັບ? ຂ້ານ້ອຍເອົາມານີ້ແມ່ນ 400. ໂອ້ 400. ແຕ່ວ່າຄັນເພື່ອຮອດໂຮງທານແລ້ວ ຈັກຊິຍັງຈັກຮ້ອຍ ຜູ້ນັ້ນຜູ້ນີ້ເອົາ. ເອົາໄປຊີມ ບໍ່ເປັນຫຍັງດອກ ຂອງກິນ ເອົາໄປຊີມ ມາເດີ ມາບຸນກະຖິນວັດທົ່ງກາງ ມື້ດອນຜ້າໄໝມື້ອື່ນເດີ. ມີໂຮງທານ. ເຕີມ ເຕີມ. ຜູ້ໃດຢາກຮັບເໝົາໄປເຮັດໂຮງທານກໍມາໂລດເດີ. ລາຄາກໍ ລາຄາຍ່ອມເຍົາ. ແຊບ ລາຄາກໍຖືກ. ຜູ້ໃດຢາກເຮັດໂຮງທານ ອັນນີ້ບ່ອນເພິ່ນປ່ຽນທ່າຫັ້ນນະ ບ່ອນນ້ຳລົ້ນຫັ້ນແຫຼະ ເຂົ້າໄປໂລດ ເບິ່ງຊ້າຍມື. ຄ່າບໍລິການ ຄ່າຂົນສົ່ງຕ່າງໆ ອີ່ຫຍັງລະແມ່ນ 100 ຕໍ່ 250,000. 100 ຕໍ່ 250,000 ເພິ່ນວ່າເນາະ. ເຮົາບໍ່ເຄີຍວ່າ ເພິ່ນວ່າເຮົາໂຄສະນາ ເພິ່ນບໍ່ໄດ້ຂາຍ ໂຄສະນາອີ່ຫຼີ. ເພິ່ນວ່າ ບໍ່ເປັນຫຍັງ ກໍເວົ້າໄປຊັ້ນແຫຼະ. ອັນນີ້ເພິ່ນເຮັດໃຫ້ວັດໄດ໋ນີ້ນະ ເພິ່ນບໍ່ໄດ້ເອົາເງິນໄດ໋ນີ້ນະ ຟຣີທຸກຢ່າງໄດ໋ນີ້ນະ. ມື້ອື່ນຫັ້ນນະ ຊິມີນ້ຳກາເຟ ມີນ້ຳບັກຈອມ ແລ້ວກໍມີນ້ຳດອກອັນຊັນ ແລ້ວກໍມີນ້ຳສົ້ມ ມີວຸ້ນ ແລ້ວກໍມີຂະໜົມຕ່າງໆ. ກອງກະຖິນພຸ້ນນີ້ແຫຼະ ຢ່າງຍິ່ງໃຫຍ່.